ບາຍດີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ບໍ່ວ່າຈະເປັນພໍ່ແມ່ພີ່ນ້ອງທາງຝັ່ງລາວ ຫຼືທາງຝັ່ງໄທ ຫຼືທາງຕ່າງປະເທດ ກະຍິນດີຕ້ອນຮັບສູ່ຊ່ອງບ່າວຕ້ອມບ່າວລາວ Channel ຄືເກົ່າພີ່ນ້ອງ. ມື້ນີ້ກະຊິພາພໍ່ແມ່ພີ່ນ້ອງ FC ມາເບິ່ງແບຣນເຄື່ອງບ່າວຕ້ອມ ເປັນແບຣນແລກພີ່ນ້ອງ ເປັນແບຣນທົດລອງ ມາເບິ່ງນຳກັນວ່າເປັນຫຍັງພີ່ນ້ອງນະ. ຊຶ່ງວ່າບ່າວຕ້ອມສັ່ງເຮັດຕັ້ງແຕ່ກ່ອນງານດອງ ຫາກະໄດ້ອອກມາເນາະພີ່ນ້ອງເນາະ. ຊຶ່ງກະດຽວບ່າວຕ້ອມກະຊິຖ່າຍຄລິບແບບຂາຍເລີຍເນາະພີ່ນ້ອງເນາະ. ມາເບິ່ງນຳກັນພີ່ນ້ອງວ່າເປັນຫຍັງ. ບ່າວຕ້ອມ ມາເບິ່ງນຳກັນເລີຍພີ່ນ້ອງ. ໂອ້ ເຫັນແລ້ວໜ້າຕາ ລົງທຶນໄປ 10 ປາຍລ້ານພີ່ນ້ອງ. ມາເບິ່ງນຳກັນນີ້ ເປັນຄຣີມ ບ່າວຕ້ອມຄຣີມເນາະພີ່ນ້ອງເນາະ. ແມ່ນບໍ່? ບ່າວຕ້ອມຄຣີມ ເປັນຄຣີມດີຝ້າພີ່ນ້ອງນະ ຄຣີມດີຝ້າ ຫຼືວ່າຄຣີມປາບຝ້ານະພີ່ນ້ອງເນາະ. ມານີ້ເລີຍ ນີ້ເລີຍ. ນັບເບິ່ງດູຄົບບໍ່? ຖືວ່າບ່າວຕ້ອມລົງທຶນໄປ 10 ປາຍລ້ານ ກະໜ້ອຍດຽວພີ່ນ້ອງ ບໍ່ໄດ້ຫຼາຍ ໄດ້ປະມານ 100 ປາຍກ່ອງນີ້ແຫຼະພີ່ນ້ອງ 100 ປາຍ 200. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ໄທ FC ລາວ ອຸດໜູນຊ່ອຍບ່າວຕ້ອມເນາະພີ່ນ້ອງເນາະ. ເບິ່ງເດ້ ຊິໃຫ້ເບິ່ງເນື້ອຄຣີມ. ບ່າວຕ້ອມກະໄດ້ສັ່ງມາເທສເບິ່ງແລ້ວເນາະພີ່ນ້ອງເນາະ ກະມັນກະໂອເຄ ບ່າວຕ້ອມກະເລີຍສັ່ງຜະລິດມາທົດລອງ ເປັນສູດທົດລອງ ເປັນສີຂາວໆໜ້ອຍໜຶ່ງ ທາໃສ່ເລີຍພີ່ນ້ອງ. ຕະກີ້ໜ້າບ່າວຕ້ອມຝ້າດຳໆ ໜາກວ່ານີ້ ຕະກີ້ໜ້າບ່າວຕ້ອມຝ້າດຳກວ່ານີ້ພີ່ນ້ອງເນາະ. ອັນນີ້ເລີ່ມໄຄແດ່ ໜ້າບ່າວຕ້ອມເລີ່ມໄຄ ທີ່ວ່າໄດ້ທາເລີຍພີ່ນ້ອງ ທາແລ້ວກະຂາວ ໃຊ້ທາແບບນີ້ເລີຍເນາະພີ່ນ້ອງເນາະ ທາກາງເວັນກາງຄືນ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ໄທ FC ລາວ ອຸດໜູນບ່າວຕ້ອມແດ່ເດີ. ບ່າວຕ້ອມຂາຍບໍ່ແພງເນາະພີ່ນ້ອງເນາະ ກ່ອງໜຶ່ງ 300 ບາດ ເປັນເງິນລາວກະປະມານ 150,000 160,000 ນີ້ນະພີ່ນ້ອງເນາະ 160,000 ຫຼືວ່າຖ້າໃຜສັ່ງຊື້ສອງກ່ອງກະມີສ່ວນຫຼຸດພິເສດພີ່ນ້ອງ. ຖືວ່າ ບໍ່ຮອດ 300 ບໍ່ລວມຄ່າຝາກກະມີແຕ່ 150,000 ພີ່ນ້ອງເນາະ. ຖືວ່າບໍ່ຕ້ອງຈ່າຍຄ່າຝາກໃຫ້ເລີຍພີ່ນ້ອງເນາະ 150,000. 150,000 ບໍ່ຮອດຫາ 300 ບໍ່ຮອດ 300 ເນາະ ເປັນເງິນລາວ 150,000 ແຕ່ເປັນເງິນໄທນີ້ປະມານ 250 ປະມານ 250 ພີ່ນ້ອງ ກະບໍ່ແພງປານໃດ. ຄືແບຣນບາງແບຣນເພິ່ນຂາຍ 400-500 ນະພີ່ນ້ອງເນາະ. ຊຶ່ງບ່າວຕ້ອມກະເປັນແບຣນແລກແດ່ ເປັນແບຣນແລກ ເປັນແບຣນທົດລອງພີ່ນ້ອງເນາະ. ຊື່ບ່າວຕ້ອມນີ້ເລີຍ. ທີແລກບ່າວຕ້ອມວ່າຊິໃຫ້ຕິດສະຕິກເກີຢູ່ນີ້ ແຕ່ບ່າວຕ້ອມໄປເລືອກກ່ອງມັນນ້ອຍເນາະພີ່ນ້ອງ ກ່ອງມັນຕິດບໍ່ໄດ້ ກະເລີຍເອົາໄວ້ບັດໜ້າ ຂາຍໝົດໂຕນີ້ແລ້ວຈັ່ງ ຖ້າວ່າໝົດໂຕນີ້ເນາະພີ່ນ້ອງເນາະ ກະເລີຍວ່າຊິສັ່ງເຮັດຕໍ່ເນາະພີ່ນ້ອງເນາະ. ຈັ່ງໃດກະຝາກອຸດໜູນບ່າວຕ້ອມແດ່ເດີພີ່ນ້ອງ. ບໍ່ຮູ້ວ່າຊິເປັນແນວໃດເນາະພີ່ນ້ອງເນາະ ບໍ່ຮູ້ວ່າຊິລຸ້ງຫຼືຊິລ່ວງພີ່ນ້ອງ. ຖ້າລ່ວງກະຄືຊິຖືກສາວສຸກຮ້າຍຢູ່ພີ່ນ້ອງເນາະ ເພາະວ່າເຮັດນີ້ບໍ່ໄດ້ບອກເພິ່ນເດ້ພີ່ນ້ອງເນາະ. ສັ່ງເຮັດດ້ວຍໃຈ ບ່າວຕ້ອມມັກເຮັດເອງເດ້ພີ່ນ້ອງເນາະ ໃຈບ່າວຕ້ອມມັກ ບໍ່ໄດ້ບອກລາຄາສາວສຸກເລີຍ ບໍ່ໄດ້ບອກລາຄາສາວສຸກເລີຍວ່າເທົ່າໃດເທົ່າໃດ. ຫາກະມາບອກມື້ນີ້ສາວສຸກຕົກໃຈເລີຍພີ່ນ້ອງເນາະ. ຕາຕີເລີຍສາວສຸກ ຕາຕີເລີຍສາວສຸກ. ລົງທຶນໄປ 15,000 ເກືອບ 20,000. ນອກຄລິບເຈີແນ່ພີ່ນ້ອງ. ຈັ່ງໃດກໍຝາກພີ່ນ້ອງອຸດໜູນບ່າວຕ້ອມເນາະ. ດຽວບ່າວຕ້ອມກໍຊິເຮັດຄລິບແລ້ວກໍຂາຍຄຣີມພ້ອມເນາະພີ່ນ້ອງເນາະ. ຄຣີມບ່າວຕ້ອມ ບ່າວຕ້ອມຄຣີມສູດດີສິວດີຝ້າ ໜ້າຂາວໃສຈິງລິງພີ່ນ້ອງເນາະ. ຈັ່ງໃດກໍອຸດໜູນບ່າວຕ້ອມເດີພີ່ນ້ອງເດີ. ຄັນຄຣີມນີ້ບໍ່ໄດ້ຂາຍ ສາວສຸກຮ້າຍໂລດງານ. ກ່ອນບ່າວຕ້ອມຊິຜະລິດນີ້ ບ່າວຕ້ອມກະສັ່ງມາເທສຫ້າກັບ. ແຕ່ກີ້ໜ້າບ່າວຕ້ອມຫັ້ນດຳໆ ພີ່ນ້ອງເນາະ ໜ້າເຂົາຝ້າດຳຈົນເບິດເລີຍ. ບ່າວຕ້ອມກໍເລີຍສັ່ງເທສມາຫ້າກັບ ຖືວ່າໂອເຄ. ບ່າວຕ້ອມກໍສັ່ງເພິ່ນວ່າເພີ່ມປະລິມານຂຶ້ນແດ່ໜ້ອຍໜຶ່ງ ເພິ່ນກໍເລີຍເພີ່ມອີ່ຫຍັງໃຫ້ ກໍລົງຈົດເຊັນສັນຍາກັນຮຽບຮ້ອຍ. ແຕ່ເລື່ອງອັນນັ້ນ ເລື່ອງຫຍັງກໍ ເລື່ອງ ອຢ ນີ້ແມ່ນບ່າວຕ້ອມເຂົ້ານຳບໍລິສັດເພິ່ນເນາະ ພີ່ນ້ອງເນາະ ຍັງບໍ່ໄດ້ເປັນ ອຢ ຂອງບ່າວຕ້ອມເອງ. ຖ້າວ່າເຮັດແບບຂາຍເຮັດຫຼາຍ ເພິ່ນວ່າເຮັດຫຼາຍຈົນສັ່ງຈຳນວນພັນ ກະເພິ່ນຈັ່ງສາມາດເຮັດເປັນ ອຢ ຂອງບ່າວຕ້ອມ. ແຕ່ນີ້ມັນເປັນ ອຢ ຂອງບໍລິສັດເພິ່ນ ແລະ ບ່າວຕ້ອມສາມາດໃຊ້ຊື່ແບຣນຂອງບ່າວຕ້ອມໄດ້. ຂ້ອຍຊື່ບ່າວຕ້ອມ ແຕ່ວ່າຂຶ້ນ ອຢ ນຳເພິ່ນ. ແຕ່ວ່າພໍເຮົາເຮັດຫຼາຍ ພີ່ນ້ອງເນາະ ເຮັດຫຼາຍປະສົບຜົນສຳເລັດ ເພິ່ນກໍຈັ່ງວ່າເຂົ້າມາເຊັນຮັບເຮັດ ອຢ ຫຍັງກັບບໍລິສັດເພິ່ນ. ເຊິ່ງວ່າບໍລິສັດເພິ່ນກໍເປັນຢູ່ຕ່າງປະເທດແຫຼະ ພີ່ນ້ອງເນາະ ປະເທດ ແລ້ວກໍຢູ່ວຽງ ເພິ່ນກໍເປັນສາຂາຢູ່ວຽງແຫຼະ ພີ່ນ້ອງ ບ່າວຕ້ອມທີ່ເຮັດນຳນີ້ນະ ສາຂາຢູ່ວຽງນີ້ນະ ພີ່ນ້ອງ. ເຊິ່ງວ່າເຊື່ອຖືໄດ້ເນາະ ພີ່ນ້ອງເນາະ ເປັນບໍລິສັດທີ່ໃຫຍ່ ເພິ່ນກໍມີເພຈມີຫຍັງເພິ່ນຄັກແນ່. ກໍຄວາມໝາຍວ່າເຊື່ອຖືໄດ້ກໍຄືວ່າ ຕອນບ່າວຕ້ອມເຮັດ ບ່າວຕ້ອມກໍໂອນມັດຈຳໄປເຄິ່ງໜຶ່ງ ກໍຄິດວ່າວັດໃຈກັນເລີຍນະ ພີ່ນ້ອງເນາະ. ບ່າວຕ້ອມກໍບໍ່ໄດ້ຮູ້ວ່າບໍລິສັດຕັ້ງຢູ່ໃສ ມີແຕ່ຮູ້ກັນທາງຂໍ້ຄວາມ ມີຫຍັງໂທເຊັກໂທຫຍັງເລົ່າລົມລາຄາກັນ ແລ້ວກໍວັດໃຈເລີຍ ບ່າວຕ້ອມກໍໂອນເງິນໄປເຄິ່ງໜຶ່ງ. ຖ້າວ່າເພິ່ນຕົ້ມ ບ່າວຕ້ອມກໍຖິ້ມລ້າເງິນສ່ວນທີ່ໂອນມັດຈຳນະ ພີ່ນ້ອງເນາະ. ແຕ່ວ່າເພິ່ນ ທາງບໍລິສັດເພິ່ນກໍເປັນເຊື່ອຖືໄດ້ ບໍລິສັດໃຫຍ່ ເພິ່ນກໍປະມານ 14 ມື້ ເພິ່ນວ່າລໍຮັບເຄື່ອງ ລໍຮັບເຄື່ອງ ແລ້ວກໍລໍເທສແບບຫຍັງ ເລື່ອງສະຕິກກອກສະຕິກເກີອີ່ຫຍັງ ເພິ່ນກໍສົ່ງມາບອກ ບ່າວຕ້ອມກໍອຸ່ນໃຈ. ແຕ່ກີ້ກໍງຽບໄປປະມານທິດໜຶ່ງ ບ່າວຕ້ອມກໍຄິດວ່າ ຊິຖືກຕົ້ມແລ້ວເນາະ ວ່າບໍ່ໄດ້ບອກສາວສຸກເລີຍນະ ພີ່ນ້ອງເນາະ ຕອນຊິເຮັດນະ. ເພາະວ່າຊ່ວງນັ້ນກໍສາວສຸກກໍກຽມຊິເຮັດງານດອງແດ່ ກໍບໍ່ໄດ້ບອກບ່າວຕ້ອມ ບ່າວຕ້ອມກໍພະຍາຍາມເຮັດທາງໂທລະສັບທາງຫຍັງນີ້ແຫຼະ ສົ່ງໄປໂທລົມກັບເຂົາ ກໍຈົນແລ້ວງານ ແລ້ວກໍຈັ່ງໄດ້ເຄື່ອງມາເນາະ ພີ່ນ້ອງເນາະ. ກໍຖືວ່າບໍລິສັດເພິ່ນກໍເຊື່ອຖືໄດ້ ພີ່ນ້ອງ. ປະມານ 100 ປາຍໄດ້ເນາະ ພີ່ນ້ອງເນາະ ບ່າວຕ້ອມບໍ່ໄດ້ນັບ ກະຊິຄົບຢູ່ດອກ ພີ່ນ້ອງເນາະ. ເພາະວ່າຄັນບໍ່ຄົບກະ ຖ້າເພິ່ນຢາກຕົວະແທ້ ເພິ່ນກະຕົວະຕັ້ງແຕ່ເງິນທີ່ບ່າວຕ້ອມໂອນໄປຕອນນັ້ນແຫຼະ ພີ່ນ້ອງເນາະ. ເພາະວ່າບ່າວຕ້ອມກະໂອນໄປໃຫ້ເພິ່ນກ່ອນ 14 ມື້ ບ່າວຕ້ອມເຮັດ ພີ່ນ້ອງເນາະ ກະຖືວ່າໄວພໍສົມຄວນ. ບ່າວຕ້ອມກະລອງເບິ່ງກ່ອນຈັກ 100 ປາຍ ຖ້າວ່າມັນໂອເຄອີ່ຫຍັງກະຈັ່ງສັ່ງຜະລິດພັນ. ຖ້າວ່າຜະລິດພັນເພິ່ນກະມີແຖມ ພີ່ນ້ອງເນາະ ພັນແຖມເທົ່າໃດວະ ຈັກ ບ່າວຕ້ອມກະມີແຖມ ພີ່ນ້ອງເນາະ ມີຜະລິດແຖມ. ມີແຖມ ຫຼືວ່າມີຫຼຸດ? ມີແຖມ ລາຄາ ມີແຖມ ເພາະວ່າເພິ່ນຊິແຖມເປັນຄຣີມເລີຍ ເພິ່ນບໍ່ໄດ້ເວົ້າເລື່ອງຫຼຸດລາຄາ. ຄິດວ່າມີຫຼຸດ ເອົາຫຼາຍແລ້ວຫຼຸດລາຄາ. ເພາະບ່າວຕ້ອມເຮັດແລ້ວກໍເຂົ້າຮູ້ແລ້ວວ່າເປັນຫຍັງ ທັງຄືສະບູເຂົາເຮັດ ຄືເຂົາເຮັດແບຣນ ເຂົາຈັ່ງສາມາດຊື້ໜຶ່ງແຖມໜຶ່ງໄດ້ຫັ້ນນະ ເພາະວ່າເຂົາຜະລິດຫຼາຍ ແລ້ວທາງບໍລິສັດເພິ່ນກະແຖມໃຫ້ນະ ພີ່ນ້ອງນະ. ຄືແບບເນື້ອຄຣີມນີ້ເພິ່ນເປັນບໍລິສັດເພິ່ນຜະລິດແທ້ ເພິ່ນກະເອົາໃສ່ກັບໃສ່ຫຍັງໃຫ້ ກະແຖມກັນໄປ ກ່ອງນ້ອຍກ່ອງໃຫຍ່ໄປແນວນັ້ນ. ບ່າວຕ້ອມກໍຄິດວ່າ ຫາກໍຮູ້ເນາະ ຫາກໍຮູ້ ຄິດວ່າ ເອີຍ ຄັນເຂົາແຖມແບບນີ້ ເຂົາໄດ້ຊິໄດ້ກຳໄລ ທີ່ແທ້ກໍແບບວ່າທາງບໍລິສັດເຂົາແຖມໃຫ້ ເຂົາສັ່ງຫຼາຍ ເຂົາສັ່ງເປັນແສນເປັນໝື່ນ ພີ່ນ້ອງເນາະ ເຂົາເຮັດບວດແບຣນເຂົາດັງໆຫັ້ນນະ ພີ່ນ້ອງເນາະ. ກໍເລີຍຮູ້ວ່າ ຈັ່ງພໍເຂົາຈັ່ງຊື້ໜຶ່ງແຖມໜຶ່ງຫັ້ນນະ ຖືວ່າປະມານວ່າຊື້ໜຶ່ງແຖມໜຶ່ງ ຄືກັບໃຫຍ່ສ່ຳນີ້ໜຶ່ງ ເຂົາກໍເຮັດກັບນ້ອຍອີກ ພີ່ນ້ອງ ກໍໜຶ່ງແຖມໜຶ່ງ ກໍບໍ່ແມ່ນວ່າຊິແຖມກ່ອງສ່ຳກັນນີ້ ປະມານນີ້ເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍມາເປີດໂຕຄຣີມ ພີ່ນ້ອງ ເປີດໂຕແບຣນໃໝ່ ລໍໃຫ້ມັນລົງໂຕໜ້ອຍໜຶ່ງ ເຮົາກໍຈັ່ງ ຕໍ່ໄປບ່າວຕ້ອມກໍຊິເຮັດລົງຂາຍທາງເຟສບຸກ ແລ້ວກໍທາງຮູບທາງຫຍັງອອນລາຍນີ້ ພີ່ນ້ອງເນາະ ຂາຍອອນລາຍເອົາ ເພາະວ່າ ຕ້ອງດຸຣີວິວເດີ ແມ່ນ ຢາກຂາຍຄຣີມ ຊິຊວນສາວສຸກຣີວິວນຳ ພີ່ນ້ອງເນາະ ຊິຣີວິວຄືເຂົາຫັ້ນແຫຼະ ເຂົາກໍຍັງເຮັດໄດ້ເນາະ ພີ່ນ້ອງເນາະ ບ່າວຕ້ອມກໍຕ້ອງເຮັດໄດ້ ພີ່ນ້ອງ ກໍຄິດໃນໃຈວ່າຄົນອື່ນເຂົາກໍເຮັດໄດ້ ບ່າວຕ້ອມກໍຕ້ອງເຮັດໄດ້ ໃຈມັກກໍເຮັດໄດ້ ໃຈມັກເນາະ ພີ່ນ້ອງ ໃຈມັກເຮັດໄດ້ ໃຈບໍ່ມັກແລ້ວ ມື້ນີ້ ເຮັດນ້ອຍສ່ຳນີ້ ມື້ໜ້າອາດຊິໃຫຍ່ກວ່າ ເພາະວ່າຊິເມືອຄ້າຍກໍຊິເອົາເມືອໃຫ້ໝູ່ ເມືອໃຫ້ໝູ່ລອງເບິ່ງເນາະ ພີ່ນ້ອງເນາະ ວ່າໃຜຊິລອງ ໃຜຊິລອງເອົາເມືອກັບໜຶ່ງລອງ ບາງເທື່ອກໍ ຖ້າເພິ່ນບໍ່ມີກໍຊິໃຫ້ຖ້າເອົາເງິນເດືອນກໍໄດ້ພີ່ນ້ອງເນາະ ກັບ 150,000 150,000 ປະມານນີ້ ໃຫ້ເພິ່ນໄປລອງເບິ່ງກັບໜຶ່ງກ່ອນພີ່ນ້ອງເນາະ. ຖ້າວ່າມັນຈະ ຖ້າວ່າຝ້າເພິ່ນດີເພິ່ນຈາງ ເພິ່ນກໍຊິມາຊື້ຕໍ່ ຖ້າວ່າມັນບໍ່ດີ ກະຂາຍເອົາແຕ່ກັບດຽວລະພໍພີ່ນ້ອງເນາະ. ຈັ່ງໃດກໍຊິເມືອ ດຽວເມືອຢາຍໃຫ້ໝູ່ ຂາຍໃຫ້ໝູ່ພີ່ນ້ອງເນາະ ເມືອໃຫ້ໝູ່ລອງແຕ່ລະຄົນ ຄົນລະກັບ ຄົນລະກັບ ຄົນລະກັບພີ່ນ້ອງເນາະ. ສຳລັບຄລິບນີ້ກະປະມານນີ້ເລີຍພີ່ນ້ອງເນາະ ມາເບິ່ງຄຣີມໂຕໃໝ່ຂອງບ່າວຕ້ອມ ໃໝ່ລ່າສຸດ ໃໝ່ຫາກະແກະກ່ອງເລີຍພີ່ນ້ອງເນາະ. ລອງສູ້ຊົນເບິ່ງເນາະ. ແມ່ນ ລອງເບິ່ງ ລອງເບິ່ງ ເພາະວ່າເຮັດຢູທູບກໍຍັງບໍ່ທັນໄດ້ເງິນເດືອນ ກໍເລີຍຊິລອງຂາຍຄຣີມນີ້ເອົາກ່ອນພີ່ນ້ອງເນາະ ເອົາເງິນສ່ວນນີ້ໄປຈຸນເຈືອເລັກນ້ອຍ ແລ້ວກະພໍໄດ້ເຕີມບັດລົງຢູທູບແຕ່ລະມື້ນະພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ແລ້ວກະອຸດໜູນຄຣີມບ່າວຕ້ອມແດ່ເດີພີ່ນ້ອງ ພີ່ນ້ອງທາງຝັ່ງ FC ທາງຝັ່ງໄທ ທາງຝັ່ງລາວເນາະພີ່ນ້ອງເນາະ. ບາງເທື່ອມີຄົນລາວແດ່ກໍສາມາດສັ່ງຊື້ນຳບ່າວຕ້ອມໄດ້ເນາະພີ່ນ້ອງເນາະ. ດຽວບ່າວຕ້ອມຊິຂຶ້ນເບີໃຫ້ເນາະພີ່ນ້ອງເນາະ ຖ້າໃຜສົນໃຈແລ້ວກໍສັ່ງມານຳເບີເລີຍເນາະພີ່ນ້ອງເນາະ. ສຳລັບຄລິບນີ້ ບ່າວຕ້ອມຂໍກ່າວຄຳວ່າ ສະບາຍດີ ບາຍພີ່ນ້ອງ.